ສະບາຍດີ, ນ້ອງຊື່ນາງ ສຸກອະວອນ ສີໂທໄຊ ເປັນນັກສຶກສາການແພດປີທີ 1. ມື້ນີ້ເຮົາຈະມາສາທິດການແຍ່ຍ່ຽວ. ເຊິ່ງກ່ອນອື່ນໝົດເຮົາກໍຈະມາສຶກສາປະຫວັດຂໍ້ມູນຂອງຄົນເຈັບກ່ອນ. ເຊິ່ງຄົນເຈັບຊື່ວ່າແມ່ຫວານໃຈ ເພດຍິງ ອາຍຸ 56 ປີ, ບ້ານຢູ່ປັດຈຸບັນແມ່ນຢູ່ບ້ານປາກຊ່ອງ ເມືອງປາກຊ່ອງ ແຂວງຈຳປາສັກ. ສາເຫດທີ່ເຂົ້າໂຮງໝໍແມ່ນມີອາການຍ່ຽວຍາກ ຍ່ຽວບໍ່ສະດວກເນາະ ແລະ ເຂົ້າມາໃນວັນທີ 9 ເດືອນ 7 2025. ຫຼັງຈາກທີ່ເຮົາສຶກສາປະຫວັດຂໍ້ມູນຄົນເຈັບຮຽບຮ້ອຍແລ້ວ ເຮົາກໍຈະມາລ້າງມືຫ້າຂັ້ນຕອນ. ໂດຍ ຫຼັງຈາກທີ່ເຮົາລ້າງມືຫ້າຂັ້ນຕອນເນາະ ຖືກຕ້ອງຕາມເຕັກນິກຮຽບຮ້ອຍແລ້ວ ເຮົາກໍຈະມາກຽມອຸປະກອນ ເຊິ່ງຈະມີ ໂດຍ ກຽມອຸປະກອນໃຫ້ຄົບຖ້ວນ ແລະ ຈັດລຽງໃຫ້ເປັນລະບຽບເນາະ. ຫຼັງຈາກທີ່ເຮົາສັງເກດເບິ່ງອຸປະກອນຂອງເຮົາວ່າຄົບຖ້ວນຮຽບຮ້ອຍແລ້ວ ເຮົາກໍຈະເຂົ້າໄປຫາຄົນເຈັບ. ສະບາຍດີແມ່. ໂດຍ ລູກວ່າ ລູກຊື່ນາງ ສຸອາວອນ ສີໂທໄຊເດີ ເປັນນັກສຶກສາການແພດປີທີ 1 ເນາະ. ລູກຈະຂໍອະນຸຍາດຖາມແມ່ໜ້ອຍໜຶ່ງເດີ. ແມ່ຊື່ຫຍັງເດ? ໂດຍ ອາຍຸເທົ່າໃດເດ? ໂດຍ ຢູ່ບ້ານປາກຊ່ອງ ເມືອງປາກຊ່ອງ ແຂວງຈຳປາສັກເນາະ. ໂດຍ ເຊິ່ງວ່າມື້ນີ້ລູກຈະມາແຍ່ຍ່ຽວໃຫ້ແມ່ເດີ ເພາະວ່າເຮົາຈະຕິດຕາມອາການຂອງແມ່ເນາະ ຂອງນ້ຳຍ່ຽວຂອງແມ່ວ່າມີກິ່ນ ຫຼືວ່າສີທີ່ແປກໄປຫຼືບໍ່ ຫຼືວ່າມີການຕົກຕະກອນຂອງນ້ຳຍ່ຽວເນາະ. ໂດຍ ຫຼັງຈາກນັ້ນເຮົາກໍຈະມາຈັດສະພາບແວດລ້ອມເນາະ ກໍຄືປິດຜ້າກັ້ງ ປິດພັດລົມ ແລະ ເປີດໄຟໃຫ້ມີແສງສະຫວ່າງພຽງພໍ ແລ້ວເຮົາກໍຈະມາຊ່ວຍຄົນເຈັບແກ້ເຄື່ອງເນາະ. ຂໍອະນຸຍາດເດີແມ່ເດີ. ຫຼັງຈາກທີ່ເຮົາຊ່ວຍຄົນເຈັບແກ້ເຄື່ອງຮຽບຮ້ອຍແລ້ວເນາະ ເຮົາກໍຈະມາຈັດທ່າຄົນເຈັບ. ແລ້ວເອົາຜ້າຍາງກັນເປື້ອນເນາະ. ໂດຍ ຫຼັງຈາກນັ້ນເຮົາກໍຈະມາລ້າງມືດ້ວຍແອລກໍຮໍ 70 ເປີເຊັນ. ເຮົາຈະແກະໄວ້ຢູ່ໃນຜ້າອັດເປື້ອນ. ກ່ອນທີ່ເຮົາຈະຢອດໃສ່ເນາະ ເຮົາກໍຕ້ອງຢອດຖິ້ມກ່ອນຢອດໜຶ່ງ. ແລະ ຢອດນ້ຳ NSS ເນາະ. ໂດຍ ແລະ ກ່ອນເຮົາຈະນຳໃຊ້ ເຮົາຕ້ອງເບິ່ງວັນທີ ເດືອນ ປີ ໝົດອາຍຸ ແລະ ວັນທີຜະລິດເນາະ ແລະ ຢອດຖິ້ມກ່ອນຢອດໜຶ່ງ ຈຶ່ງ ແລ້ວເຮົາຈະຫັກນ້ຳຕານໄວ້ເລີຍເນາະ. ເຮົາກໍຈະມາຈີກສະກອດໄວ້ເລີຍ. ແລ້ວຫຼັງຈາກນັ້ນເຮົາກໍຈະມາໃສ່ຖົງມືອາເສື້ອເນາະ. ເຮົາຈະມາທົດສອບ. ຈະໃສ່ຜ້າປົກກ່ອນ. ເຮົາຈະມາທົດສອບວ່າຂອງທີ່ເຮົາຈະສວນຍ່ຽວເນາະ ວ່າຍັງໃຊ້ໄດ້ປົກກະຕິຫຼືບໍ່. ໂດຍ ຫຼັງຈາກທົດສອບເບິ່ງແລ້ວເນາະວ່າ ຫົວສວນຂອງເຮົາໃຊ້ໄດ້ປົກກະຕິແລ້ວ ເຮົາກໍຈະໄປດູດນ້ຳກັ່ນໄວ້ເລີຍ. ໂດຍປະມານ 7 ຫາ 8 ເນາະ. ໂດຍ ຫຼັງຈາກນັ້ນແລ້ວ ເຮົາກໍຈະມາທຳຄວາມສະອາດ. ການຈຸ່ມນ້ຳ NSS ເນາະ. ກໍຈະເຊັດເຄື່ອງຂະມຸງກ່ອນເນາະ. ເສດບໍລິເວນຄີມໃຫຍ່ໃກ້ໂຕ. ແລະ ເສດບໍລິເວນຄີມໃຫຍ່ໃກ້ໂຕ. ຫຼັງຈາກນັ້ນເສດຄີມນ້ອຍໃກ້ໂຕ. ຄີມນ້ອຍໃກ້ໂຕ. ໂດຍ ແລ້ວເຮົາກໍຈະມາເຊັດຢູ່ຕັ້ງແຕ່ເທິງຈອມສັງວານເລີຍເນາະ. ຈະມາຈ້ຳເບຕາດີນ. ເຊັດປະມານ 5 ຫາ 10. ຂໍອະນຸຍາດເດີແມ່ເດີ ເຮົາຈະໃຊ້ມືທີ່ບໍ່ຖະໜັດຍາກ. ຫາຍໃຈເຂົ້າເລິກໆເດີແມ່ເດີ. ເຮົາຈະມາລອກ ໂດຍການສີດນ້ຳກັ່ນເຂົ້າໄປເນາະ. ເຮົາຈະມາທົດສອບໂດຍການດຶງເນາະ. ໂດຍ ເຮົາຈະມາຕິດຢູ່ ມາຕິດຢູ່ແບບແອຄາດ້ານໃນ. ຈະມາເຊັດອະນາໄມອີກເທື່ອໜຶ່ງ. ແລ້ວເຮົາຈະມາຈັດທ່ານອນໃຫ້ຄົນເຈັບ. ໂດຍ ແລ້ວເດີແມ່ເດີ ມີແຕ່ວ່າໃຫ້ແມ່ເນາະ ຮັກສາຄວາມສະອາດເບິ່ງເນາະ ຫຼືວ່າບໍ່ວ່າຈະເປັນການເຊັດຫຍັງກໍໄດ້ເນາະ ແລ້ວກໍເບິ່ງປະລິມານຂອງນ້ຳຍ່ຽວເນາະ ວ່າມີໜ້ອຍຫຼືຫຼາຍ ແລະ ມີການຕົກຕະກອນຂອງນ້ຳຍ່ຽວຫຼືບໍ່. ມາແລ້ວ ມາແລ້ວ ເຮົາກໍຈະມາລ້າງມືເນາະ. ໂດຍ ຫຼັງຈາກທີ່ເຮົາລ້າງມືຮຽບຮ້ອຍແລ້ວ ເຮົາກໍຈະມາບັນທຶກຂໍ້ມູນຂອງຄົນເຈັບເນາະ ວ່າເຮົາໄດ້ເຮັດໄປແລ້ວ ເຮັດຕອນຈັກໂມງ ແລະ ເຮັດວັນທີຫຍັງເນາະ. ໂດຍຫຼັງຈາກບັນທຶກຂໍ້ມູນຂອງຄົນເຈັບໃສ່ປຶ້ມຂອງເຮົາຮຽບຮ້ອຍແລ້ວເນາະ ກໍຖືວ່າເປັນການເສັດສິ້ນ.